ຝົນຕົກໜັກໃສ່ປ່າລຶກໃນເຂດອະນຸລັກພູເຂົາເຄືອຍ. ລົດດ່ວນຂັບຂຶ້ນໄປຕາມເສັ້ນທາງດິນໂຄນ, ແສງໄຟຫຼວງສ່ອງຟາງລະຫວ່າງກົ້ນໄມ້. ໃນລົດມີຄົນສາມຄົນ, ຜູ້ຊາຍສອງຄົນນັ່ງຂ້າງໜ້າ ແລະ ຜູ້ຍິງຄົນໜຶ່ງຖືກປິດຕາ ແລະ ມັດມືຢູ່ດ້ານຫຼັງ. ນາງຊື່ ພົມມະ ຈັນທະວົງ, ຜູ້ອຳນວຍການລະດັບສູງຂອງກຸ່ມບໍລິສັດ ແອໂນຄອບໂຄ ແລະ ເປັນຜູ້ຫຼັກທີ່ປັ້ນສ້າງບໍລິສັດມາດ້ວຍຕົນເອງ. ບັດນີ້ນາງກໍກຳລັງຖືກຈັບມັດໄປເຫັນຊັດວ່າໂດຍຄົນທີ່ນາງເຄີຍໄວ້ວາງໃຈ. ລົດໝູນເຂົ້າໄປໃນທາງແຄບ ແລະ ຢຸດລົງໜ້າບໍ່ນ້ຳເກົ່າແຫ່ງໜຶ່ງ, ບ່ອນທີ່ເຄີຍໃຊ້ໃນການຂຸດນ້ຳໃສ່ບ່ວງບາວທີ່ບັດນີ້ຖືກປະຈຳຖືກລືມ. ຄຳແພງ, ນີ້ເຈົ້າຈະເຮັດແບບນີ້ກັບຂ້ອຍຈິງບໍ່? ພົມມະກ່າວດ້ວຍນ້ຳສຽງສັ່ນ ຂະນະທີ່ຖືກລາກລົງຈາກລົດ. ຄຳແພງ, ຜົວຂອງນາງ ແລະ ປະທານກຸ່ມບໍລິສັດ, ບໍ່ໄດ້ມອງໜ້ານາງ, ແຕ່ກ່າວວ່າ, ເຈົ້າແຂງແກ່ເກີນໄປ ພົມມະ. ເຈົ້າໄດ້ທຸກຢ່າງ, ບໍ່ມີໃຜໄດ້ເຫັນຄວາມສຳຄັນຂອງຂ້ອຍ. ຂ້ອຍເປັນພຽງຜິ້ນໃນເງົາຂອງເຈົ້າ. ຜູ້ຊາຍຄົນທີສອງນຳຫີນກ້ອນໃຫຍ່ມາມັດໄວ້ທີ່ເທົ້ານາງ. ຂະນະນັ້ນນາງຮູ້ທັນທີວ່ານີ້ບໍ່ແມ່ນຄວາມຄຸຂະໜາດ ຫຼື ຄວາມເຫຼັ້ນ, ນີ້ແມ່ນຄວາມຕາຍທີ່ຖືກວາງແຜນຢ່າງລະມັດລະວັງ. ເຮົາຮ່ວມສ້າງບໍລິສັດນີ້ມາດ້ວຍກັນ ຄຳແພງ. ຈື່ຈັກບໍ່? ນາງຕະຫຼີກໂຕໃນນ້ຳຕາ. ຄຳແພງເບິ່ງໄປທາງອື່ນ ແລະ ພູດຄຳສຸດທ້າຍວ່າ, ຂ້ອຍຈຳເປັນຕ້ອງທຳ, ເພາະມັນຊີ້ຂາດເລື່ອງກຳນົດອະນາຄົດຂອງກຸ່ມກິດຈະການ. ນາງຖືກຍົກຂຶ້ນ ແລະ ໂຍນລົງໄປໃນບໍ່ນ້ຳເກົ່າ, ນ້ຳເຢັນຈົນແທບໄປບໍ່ອອກ, ລົງໄປໃນຄວາມມືດທີ່ບໍ່ມີສຽງໃດເຂົ້າມາຮອດ. ແຕ່ໂຊກດີ, ເຊືອກທີ່ມັດເທົ້າຂອງນາງກັບຕິດຢູ່ຫີນຊິ້ນໜຶ່ງ, ມັນຊ່ວຍໃຫ້ນາງບໍ່ຕົກຈົນຫາກົ້ນແບບທັນທີ. ໃນຄວາມມືດ, ກາງນ້ຳທີ່ໜາວະລໍ, ພົມມະຕ້ອງຕໍ່ສູ້ກັບການຂາດອາກາດ ແລະ ຄວາມຕື່ນຕົກຂອງຈິດໃຈ. ນາງນຶກເຖິງວັນເກົ່າທີ່ເຄີຍເຂົ້າໃຈວ່າອຳນາດແມ່ນທຸກຢ່າງ. ແຕ່ໃນຂະນະນີ້, ນາງຢາກຂໍພຽງແຕ່ໄດ້ມີຊີວິດອີກຄັ້ງ. ແລະ ແລ້ວນັ້ນເອງ, ນາງໄດ້ຍິນສຽງ. ສຽງຂອງຜູ້ຊາຍນ້ອຍທີ່ຕະຫຼີກຫາບາງສິ່ງ. ມີໃຜຢູ່ນັ້ນບໍ່? ຝົນຕົກຢູ່ເທິງພູເຂົາເຄືອຍຍັງບໍ່ຢຸດ. ສຽງຝົນຕົກກະທົບກັບໃບໄມ້ປ່າ ແລະ ສຽງນ້ຳໃນບໍ່ດັງກະທົບໃນຄວາມມືດຫຼາຍເທົ່າທີ່ໃຜບໍ່ສາມາດມອງເຫັນຢ່າງຊັດ. ພົມມະຍັງພະຍາຍາມລອຍຂຶ້ນ, ແມ່ນຈັງຫວະທີ່ສະໝອງຂອງນາງເລີ່ມມືດມົນ. ນາງຮູ້ວ່າຖ້າຂາດອາກາດອີກພຽງແຕ່ບໍ່ກີ່ນາທີ, ຊີວິດຂອງນາງຈະສິ້ນສຸດ. ຢູ່ບ່ອນໃກ້ນັ້ນ, ມີເດັກນ້ອຍຄົນໜຶ່ງກຳລັງກ່ຽວໄມ້ໄຜ່ສຳລັບຂາຍໃນຕະຫຼາດວັນພລຸ້ງນີ້. ຊື່ຂອງເຂົາແມ່ນ ສຸວັນນະ ນາງຄຳ, ອາຍຸພຽງ 13 ປີ. ເຂົາອາໄສຢູ່ກັບຍ່າຊື່ ພິມມາລາ ຢູ່ເຂດຊາຍຂອງປ່າ. ຊີວິດຂອງສຸວັນນະຕ້ອງເພິ່ງພາການເກັບໄມ້ປ່າ, ເກັບໄຜ່ ແລະ ຂາຍໃນຕະຫຼາດນ້ອຍ ເພື່ອຊ່ວຍຊີວິດຢູ່ຮອດໃນແຕ່ລະມື້. ໃນຄືນນັ້ນ, ໃນຂະນະທີ່ເຂົາກຳລັງກ່ຽວໄມ້ຢູ່ໃນປ່າ, ສຸວັນນະກໍຮູ້ສຶກວ່າມີສຽງແປກອອກມາຈາກບໍ່ນ້ຳເກົ່າ. ມັນຄືສຽງຄົນກຳລັງຂໍຄວາມຊ່ວຍເຫຼືອ ແລະ ສຽງຕີນ້ຳທີ່ດັງອອກມາເປັນຈັງຫວະ. ດ້ວຍຄວາມສົນໃຈ ແລະ ຄວາມກົດດັນໃນໃຈ, ເຂົາຈຶ່ງວິ່ງໄປທາງບໍ່ນ້ຳເກົ່າ. ເມື່ອມາຮອດ, ເຂົາໄດ້ເຫັນວ່າມີຜູ້ຍິງຄົນໜຶ່ງກຳລັງພະຍາຍາມລອຍຂຶ້ນ, ມືຖືກມັດ ແລະ ເທົ້າຖືກຖ່ວງດ້ວຍຫີນ. ສຸວັນນະຢືນນິ່ງຢູ່ພັກໃຈໜຶ່ງດ້ວຍຄວາມຕົກໃຈ, ແຕ່ຈາກນັ້ນເຂົາກໍຕັດສິນໃຈລົງມືຊ່ວຍ. ເຂົາໃຊ້ເຊືອກຈາກກະສອນໄມ້, ມັດປາຍໄວ້ກັບຕົ້ນໄມ້ໃຫຍ່, ແລ້ວມັດອີກປາຍໄວ້ກັບແອວຂອງເຂົາກ່ອນທີ່ຈະກະໂດດລົງໄປໃນນ້ຳເຢັນ. ນ້ຳເຢັນສັ່ນເຂົ້າຮ່າງກາຍຂອງເຂົາ, ແຕ່ດ້ວຍຄວາມກັງວົນຕໍ່ຊີວິດຄົນທີ່ກຳລັງຈົນປາຍ, ສຸວັນນະກໍຝ່ານ້ຳເຂົ້າໄປໃກ້ຜູ້ຍິງນັ້ນ, ເຂົາໃຊ້ມືສອງຂ້າງດຶງມັດທີ່ມັດມື ແລະ ພະຍາຍາມຂາດມັນອອກ. ພຽງແຕ່ຊົ່ວໂມງນ້ອຍ, ສຸດທ້າຍເຊືອກກໍຂາດ ແລະ ນາງສາມາດຫາຍໃຈລຶກໄດ້. ສອງຄົນພະຍາຍາມລອຍຂຶ້ນສູ່ປາກບໍ່ດ້ວຍກັນ. ເມື່ອຂຶ້ນມາເຖິງປາກບໍ່, ພົມມະເມື່ອຍເກີນຈະຍ່າງໄປໄດ້. ສຸວັນນະຈຶ່ງຖອດເສື້ອກັນຝົນຂອງເຂົາປົກໃຫ້ນາງ ແລະ ດຶງນາງອອກຈາກຂອບບໍ່ໄປສູ່ຫຼັງພື້ນທີ່ແຫ້ງ. ອ້າຍນ້ອຍ, ຂອບໃຈ, ນາງພູດດ້ວຍສຽງອ່ອນເພຍທີ່ແທບຈະບໍ່ມີແຮງ. ສຸວັນນະບໍ່ຮູ້ວ່າຜູ້ຍິງນີ້ເປັນໃຜ ແລະ ມາຢູ່ນີ້ໄດ້ແນວໃດ. ແຕ່ສິ່ງດຽວທີ່ລາວຮູ້ແມ່ນວ່າ ຖ້າບໍ່ຊ່ວຍເວລານັ້ນ, ຊີວິດຂອງນາງຈະສູນເສຍ. ດັ່ງນັ້ນ, ລາວຕັດສິນໃຈຊ່ວຍນາງຕໍ່ໄປ. ສຸວັນນະພານາງໄປຫາກະຕ່ອນນ້ອຍທີ່ລາວກັບຍ່າສ້າງໄວ້ຂ້າງປ່າ. ທາງຍາວກວ່າ 1 ກິໂລແມັດໃນຝົນຕົກ ແລະ ທາງດິນໂຄນເຮັດໃຫ້ການຂົນຍ້າຍເປັນໄປຢ່າງໜັກໜ່ວງ. ແຕ່ເພາະຄວາມຕັ້ງໃຈ, ສຸວັນນະກໍສາມາດດຶງນາງມາຮອດກະຕ່ອນໄດ້. ໃນກະຕ່ອນນ້ອຍ, ສຸວັນນະໄດ້ກ່ອນໄຟ, ໃຊ້ໄມ້ແຫ້ງ ແລະ ໃບໄມ້ຈຸດໃຫ້ເກີດໄຟອຸ່ນ. ນາງພົມມະໄດ້ຖືກປົກດ້ວຍຜ້າເກົ່າທີ່ເຂົາຫາມາໄດ້. ຊົ່ວໂມງຕໍ່ມານາງເລີ່ມມີສີໜ້າດີຂຶ້ນ ແລະ ສາມາດເປີດຕາເບິ່ງປະມານໄດ້. ສຸວັນນະເຮັດນ້ຳສົ້ມລ້າງແຜ ແລະ ປ້ອນນ້ຳອຸ່ນໃຫ້ນາງ. ຜ່ານໄປອີກໜ້ອຍນາງຈຶ່ງກ່າວດ້ວຍສຽງຄ່ອຍວ່າ, ຂ້ອຍຊື່ພົມມະ. ແມ່ນໃຜຊ່ວຍຂ້ອຍຈາກຄວາມຕາຍ? ຂ້ອຍຊື່ສຸວັນນະ. ຂ້ອຍພຽງແຕ່ເດັກບ້ານນ້ອຍ. ຖ້າບໍ່ພົບອ້າຍໃນປ່າຄືນນີ້, ອ້າຍອາດຈະບໍ່ຢູ່ແລ້ວ. ນາງພົມມະນ້ຳຕາ. ພົມມະຕື່ນມາໃນຊ່ວງເຊົ້າທີ່ແສງຕາເວັນຈາກຫຼັງແຜ່ນໄມ້ໃນກະຕອນເຂົ້າມາລວງແຕ່ງແສງ. ການປະດຸດຕື່ນຢ່າງຊ່າງຄ່ອຍແມ່ນໄດ້ຮັບຄວາມຮູ້ສຶກທີ່ປະຫຼາດ, ຄວາມບໍ່ແນ່ໃຈ ແລະ ຄວາມອົບອຸ່ນຢູ່ພ້ອມກັນ. ນາງຢູ່ໃນບ່ອນປອດໄພ, ແຕ່ໃນໃຈຍັງເຕັມໄປດ້ວຍຄຳຖາມ, ຜູ້ຊາຍນ້ອຍຄົນນັ້ນແມ່ນໃຜ ແລະ ນາງຈະໄປທາງໃດຕໍ່? ໃນຂະນະນັ້ນ, ສຸວັນນະເຂົ້າມາຖືຖ້ວຍເຂົ້າຮ້ອນ ແລະ ລາຍຍິ້ມໃຫ້ນາງ. ແມ່ນຢ່າງກັບຄວາມໂຫດຮ້າຍ ແລະ ຄວາມໂດດເດັ່ນທີ່ນາງເຄີຍຮູ້ສຶກຂະນະເປັນນາຍເຫຍົ້າຍ່ອຍໃນບໍລິສັດ. ຄວາມສຸພາບງ່າຍຂອງເຂົາເຮັດໃຫ້ນາງລະລຶກກ່ອນວ່າແທ້ແລ້ວຊີວິດບໍ່ໄດ້ຂຶ້ນກັບອຳນາດ ຫຼື ຊື່ສຽງ, ແຕ່ເປັນຈັງຫວະນ້ອຍທີ່ເຮັດໃຫ້ຊີວິດເຕັມໄປດ້ວຍຄວາມໝາຍ. ເຈົ້າຊື່ຫຍັງ? ສຸວັນນະຖາມໃນຂະນະທີ່ປ້ອນເຂົ້າໃຫ້ນາງ. ພົມມະນິ່ງໄປຊົ່ວຂະນະ ແລ້ວຕອບວ່າ, ຂ້ອຍຊື່ມາລີ. ນາງບໍ່ອະທິບາຍເພາະບໍ່ຢາກໃຫ້ຄວາມຈິງຕ້ອງຖືກເຜີຍແຜ່. ໃນສະພາບບໍ່ຮູ້ຈັກຢ່າງນີ້, ນາງຄວນເປັນຄົນທົ່ວໄປຄົນທີ່ຫາຍໄປຈາກໂລກເກົ່າ ແລະ ກໍໄປໃນໂລກໃໝ່ດ້ວຍຊື່ໃໝ່. ຫຼາຍມື້ຜ່ານໄປ, ກະຕອນນ້ອຍນັ້ນກາຍເປັນບ່ອນທີ່ປອດໄພ ແລະ ເປັນທີ່ຮຽນຮູ້ສຳລັບພົມມະ. ນາງຮຽນຮູ້ວິທີຈຸດໄຟ, ປຸງຂອງປ່າໃຫ້ກິນໄດ້, ການເກັບນ້ຳຝົນ ແລະ ການປົກປ້ອງຕົນເອງຈາກສັດປ່າ, ແມ່ນຫຼາຍຢ່າງທີ່ນາງເຄີຍບໍ່ຮູ້ ຫຼື ບໍ່ເຄີຍຄິດວ່າຈະຕ້ອງເຮັດໃນຊີວິດ. ແຕ່ທຸກມື້ນັ້ນເຮັດໃຫ້ນາງຮູ້ຈັກຄວາມຖ່ອມຕົນ ແລະ ຄວາມໝາຍຂອງຄວາມສຸຂະພຽງໃນວັນໜຶ່ງ. ສຸວັນນະຊອບຮູ້ໃນຫຼາຍດ້ານແມ່ນເດັກນ້ອຍທີ່ມີສະພາບແຕກຕ່າງຈາກເດັກຊາວບ້ານທົ່ວໄປ. ເຂົາມັກຖາມຄຳຖາມຢ່າງເລິກເຊິ່ງ ແລະ ຊອບອ່ານປຶ້ມທີ່ເກັບມາຈາກຕະຫຼາດ. ເຂົາບອກວ່າເຂົາຢາກເປັນນັກຂ່າວ ເພື່ອເລົ່າເລື່ອງຂອງຄົນທີ່ບໍ່ມີໃຜສົນໃຈ. ເຮົາຢາກເຫັນຄົນໃນບ້ານເຮົາມີສຽງໃນໂລກນັ້ນ, ເຮົາຢາກເປັນຕາ ແລະ ຫູໃຫ້ເຂົາ. ຄຳພູດນັ້ນເຮັດໃຫ້ພົມມະຍິ້ມ ແລະ ຮູ້ສຶກກະທົບໃຈຢ່າງແຮງ. ເຊິ່ງເປັນຄວາມຈິງແມ່ນນາງເຄີຍໃຊ້ສື່ເພື່ອຄວບຄຸມ ແລະ ປົກປ້ອງອຳນາດຂອງຕົນ. ແຕ່ເດີນມາຈຸດນີ້, ຄຳວ່າເປັນສຽງໃຫ້ຄົນທີ່ບໍ່ມີສຽງ ມີຄວາມໝາຍເລິກເຊິ່ງຫຼາຍກວ່າການຄວບຄຸມສື່ໃດ. ໃນຄືນໜຶ່ງຫຼັງຈາກທັງສອງກິນເຂົ້າຄ່ຳ ແລະ ນັ່ງມອງແສງໄຟຈາກຖ່ານໄມ້ໃນກະຕອນ, ສຸວັນນະຖາມວ່າ, ເຈົ້າຈະຢູ່ນີ້ຕະຫຼອດໄປບໍ່? ພົມມະເບິ່ງຫາເຂົາດ້ວຍສາຍຕາອ່ອນໂຍນ, ຂ້ອຍມີອະດີດທີ່ຂ້ອຍບໍ່ຢາກກັບໄປ, ແຕ່ຂ້ອຍກໍຮູ້ວ່າຂ້ອຍບໍ່ສາມາດໜີມັນໄດ້ຕະຫຼອດໄປ. ເຊົ້າຕໍ່ມານາງກົດໃຈຕັດສິນໃຈວ່ານາງຈະກັບໄປວຽງຈັນ. ບໍ່ແມ່ນເພື່ອການລ້າງແຄ້ນ, ແຕ່ເພື່ອຄວາມຈິງ ແລະ ການຄືນຊື່ຂອງນາງ. ແລະ ກ່ອນທີ່ນາງຈະອອກຈາກກະຕອນນ້ອຍນັ້ນ, ນາງຫົວໄປຫາສຸວັນນະ ແລະ ກ່າວວ່າ, ເຮົາສັນຍາວ່າຈະກັບມາ ແລະ ຊ່ວຍເຮົາສົມໃຈໃນຝັນຂອງເຈົ້າ. ແລະ ດັ່ງນັ້ນ ການຄືນຟື້ນຂອງຜູ້ຍິງທີ່ຖືກຄິດວ່າເສຍຊີວິດໄປແລ້ວໄດ້ເລີ່ມຂຶ້ນ. ແສງແລງສ່ອງຕົກລົງໃສ່ເມືອງວຽງຈັນໄດ້ຢ່າງງາມໃນຄືນນັ້ນ, ໃນຂະນະທີ່ລົດດ່ວນຈາກເຂດປ່າໃຫຍ່ຂັບເຂົ້າມາໃນເຂດກາງເມືອງ. ຜູ້ຍິງຄົນໜຶ່ງນັ່ງຢູ່ໃນລົດໃຫ້ເງົາຄຶມເພາະໃສ່ໝວກຂາວຂອງນັກທ່ອງທ່ຽວ ແລະ ແວ່ນຕາກັນແດດບໍ່ມີແສງ. ເມື່ອມອງຂ້າງໜ້າ, ນາງເຫັນຕຶກສູງຂອງສຳນັກງານຫຼັກຂອງ LL ຄອບຄອງ ສະຫຼອງຢູ່ໃນແສງໄຟນີອອນ ແລະ ຄວາມຈອກຈີໃນບັນຍາກາດ. ພົມມະ ຫຼື ມາລີ ດັ່ງທີ່ນາງໃຊ້ຊື່ໃໝ່ ຍ່າງລົງຈາກລົດຈອດແທັກຊີ ແລະ ຫົວໄປຕາມຖະໜົນດ້ວຍກະເປົາໜຶ່ງໃບ ທີ່ມີພຽງແຕ່ເອກະສານປອມ ແລະ ແຜນການຢ່າງລະອຽດ. ນາງຮູ້ວ່າບໍ່ສາມາດກັບໄປໃນຊີວິດເກົ່າໄດ້ແລ້ວ, ແຕ່ກໍຮູ້ດີວ່າຈະບໍ່ຍືນຍົງໃຫ້ພວກຂອງຄຳແພງມີອຳນາດໄດ້ໂດຍບໍ່ຖືກສອບສວນ. ມາລີໄດ້ສະໝັກເຂົ້າເຮັດວຽກໃນ LL ຄອບຄອງ ໃນຕຳແໜ່ງພະນັກງານສັນຍາລະຫວ່າງພາສາ ແລະ ເອກະສານພາຍໃນສຳນັກງານຫຼັກ ຜ່ານການຕັ້ງຊື່ໃໝ່ ແລະ ເອກະສານປອມທີ່ຈັດການໂດຍການຊ່ວຍເຫຼືອຂອງເພື່ອນເກົ່າຄົນໜຶ່ງທີ່ນາງເຄີຍຊ່ວຍເຫຼືອໃນອະດີດ. ໃນວັນແລກຂອງການເຮັດວຽກ, ມາລີໄດ້ສຳຜັດຄວາມແປກປວນຫຼາຍຢ່າງ, ທັງສະພາບຄວາມເປັນພະນັກງານລຸ່ມ ແລະ ການປະຕິບັດຂອງຄົນທີ່ເຄີຍຢູ່ໃຕ້ການຄວບຄຸມຂອງນາງໃນອະດີດ. ນາງຮູ້ສຶກເຈັບປວດ ແລະ ສະເຫຼົາໃນໃຈເມື່ອເຫັນພະນັກງານຖືກເບຍບາຍໂດຍຜູ້ບໍລິຫານໃໝ່, ຊຶ່ງແມ່ນຄຳແພງ ແລະ ແມ່ນາງສີ ແມ່ຍ່າຂອງຄົນສັງຄົມຂັ້ນສູງ ທີ່ເຂົ້າມາຄວບຄຸມຫຼັງຈາກການຫາຍໄປຂອງນາງ. ໃນເວລາສັ້ນຂອງການເຮັດວຽກ, ມາລີໄດ້ເຫັນການທຸດຈະລິດ, ການປົກປິດຂໍ້ມູນການເງິນ ແລະ ການປ່ຽນແປງສັນຍາທີ່ບໍ່ຖືກກົດໝາຍພຽງແຕ່ເພື່ອປະໂຫຍດຂອງຄົນບາງຄົນ. ນາງໄດ້ເຫັນຊື່ຂອງຕົນໃນເອກະສານການປະກັນໄວ້ຊີວິດ ໃນຂັ້ນຕອນການຊຳລະເງິນປະກັນດ້ວຍຄວາມເຈັບປວດ ແລະ ແປກໃຈຫຼາຍທີ່ຄວາມຕາຍຂອງນາງແຕ່ລະບັນທຶກກັບເປັນການໃຫ້ປະໂຫຍດແກ່ຜູ້ທີ່ຫາຍສານແຜນຂອງຄວາມຕາຍນັ້ນ. ໃນຫ້ອງພັກນ້ອຍຂອງນາງຕອນຄ່ຳ, ມາລີນັ່ງຢູ່ໜ້າໂຕະເປີດເອກະສານ ແລະ ຂຽນບັນທຶກ. ນາງລວບລວມຂໍ້ມູນແຜນພັດທະນາ ແລະ ການໃຊ້ຈ່າຍຂອງບໍລິສັດໃນຊ່ວງປີທີ່ຜ່ານມາ ເພື່ອເປັນຫຼັກຖານໃນອະນາຄົດ. ນາງບໍ່ຮູ້ວ່າຈະໃຊ້ມັນໃນຄວາມຍຸຕິທຳ ຫຼື ການແກ້ແຄ້ນ, ແຕ່ສິ່ງທີ່ນາງແນ່ໃຈແມ່ນຄວາມຈິງຈະບໍ່ຖືກຝັງໄວ້ໃນຄວາມເຫງົາຕະຫຼອດໄປ. ໃນຄືນໜຶ່ງ, ມາລີຂຶ້ນລົດລິບຂອງຕຶກຫຼັກເພື່ອຈັດການເອກະສານ ແລະ ຈູຈະຖືກປະຕິເສດເມື່ອບັນຫາໄຟດັບທຳໃຫ້ລິບຈອດຢູ່ຊັ້ນທີ 10. ນາງຢືນຢູ່ໃນລິບໃກ້ກັບຊາຍຄົນໜຶ່ງທີ່ນາງຮູ້ຈັກດີແມ່ນຄຳແພງ. ເຂົາຫັນມາມອງນາງຢ່າງຈ້ອງຈິງ ແລະ ຖາມວ່າ, ເຮົາເຄີຍເຫັນເຈົ້າທີ່ໃສ່ນັ້ນບໍ່? ມາລີຍິ້ມແບບເບົາ ແລະ ກ່າວວ່າ ບາງທີໜ້າຄົນມັກຄ້າຍກັນ. ເມື່ອປະຕູລິບເປີດ, ມາລີເດີນອອກ ຖິ້ມໃຫ້ຄຳແພງຢືນຈ້ອງຕາມຫຼັງນາງຢ່າງຜູ້ທີ່ພະຍາຍາມຈື່ຈັກຄວາມຈຳບາງຢ່າງ. ຫຼັງຈາກຄືນນັ້ນທີ່ມາລີໄດ້ເຈີກັບຄຳແພງໃນລິບ, ເຮືອງຫຍັງພາຍໃນນາງກໍເກີດຄວາມຫວາດສ່ວຍ ແລະ ກະວົນກະວາຍ ຈົນກະທັ່ງນາງບໍ່ຮູ້ວ່າຕົນເອງຈະສາມາດຊ່ອນຕົວໄດ້ອີກດົນບໍ່. ສາຍຕາຂອງຄຳແພງທີ່ມອງມາໃນລິບ ບໍ່ແມ່ນສາຍຕາຂອງຄົນທົ່ວໄປ, ແຕ່ແມ່ນສາຍຕາຂອງຜູ້ທີ່ໄດ້ຮູ້ຈັກຄວາມຈິງແບບບໍ່ແນ່ໃຈ. ມາລີຮູ້ວ່າຖ້ານາງຢືນຢັນຢູ່ໃນພາບຂອງຄົນບໍ່ມີຊື່ ແລະ ບໍ່ມີຕົນຕົນ, ກໍຄົງບໍ່ສາມາດເຮັດໃຫ້ຄວາມຈິງປະຈົດກະຈ່າງໄດ້. ນາງເລີ່ມວາງແຜນໃໝ່, ການເຮັດໃຫ້ຄວາມຈິງ ແລະ ຫຼັກຖານທີ່ນາງສະສົມໄວ້ຖືກເຜີຍແຜ່ອອກໄປຢ່າງລະມັດລະວັງ, ໂດຍບໍ່ເປີດເຜີຍຕົນເອງທັນທີ. ນາງໄດ້ນັດພົບກັບຜູ້ສື່ຂ່າວອິດສະຫຼະຄົນໜຶ່ງຊື່ທ້າວທະວິນ ຜູ້ເຄີຍເຂົ້າມາສຳພາດນາງໃນອະດີດ ໃນລາຍການທີ່ໄດ້ຮັບຄວາມນິຍົມ ແລະ ເປັນຄົນທີ່ເຊື່ອໃນອຳນາດຂອງຄວາມຈິງ. ທະວິນໄດ້ຮັບຂໍ້ມູນ ແລະ ຮູບຫຼັກຖານຈາກມາລີໂດຍບໍ່ຮູ້ວ່ານາງແມ່ນໃຜ, ແຕ່ມັນເຮັດໃຫ້ເຂົາໃສ່ໃຈ ແລະ ເລີ່ມການສືບຫາດ້ວຍຕົນເອງ. ໃນເວລາດຽວກັນ, ມາລີໄດ້ພົບຫຼັກຖານໃໝ່, ເອກະສານການໂອນຊື່ການຄ້າ ແລະ ສິນຊັບຂອງນາງໃຫ້ແກ່ບໍລິສັດໃນຊື່ຄຳແພງ, ພ້ອມລາຍເຊັນປອມທີ່ເຮັດໃຫ້ເຫັນວ່ານາງຖືກຫຼອກລວງດ້ວຍຄວາມໄວ້ໃຈ ແລະ ການຮ່ວມມືຂອງຫຼາຍຝ່າຍ, ລວມທັງທະນາຄານ ແລະ ນິຕິກຳຂອງບໍລິສັດ. ການພົບພາດທີ່ສຳຄັນອັນດັບຕໍ່ໄປ ແມ່ນການກັບມາຂອງແມ່ນາງສີ ແມ່ຍ່າຂອງຄຳແພງ ໃນການປະຊຸມຄະນະກຳມະການ ທີ່ມາລີຢືນຢູ່ໃນມຸມຫ່າງ, ເຊື່ອຟັງການວາດພາບຂອງຄວາມສຳເລັດ ແລະ ການໃຫ້ເຫດຜົນປອມຕ່າງໆກ່ຽວກັບການເງິນ ແລະ ອະນາຄົດຂອງບໍລິສັດ. ແຕ່ການປ້ອນເອກະສານສຳຄັນໃນມື້ນັ້ນ ທຳໃຫ້ຜູ້ອື່ນໃນຄະນະກຳມະການຫຼາຍຄົນເລີ່ມຕັ້ງຄຳຖາມ ແລະ ເອກະສານໃນໄຟລ໌ເຈ ທີ່ມາລີວາງໄວ້ທີ່ບ່ອນນັ້ນ ຖືກເປີດສະແດງຢູ່ໜ້າຈໍໃນຫ້ອງປະຊຸມ. ພາບສຽງ ແລະ ເອກະສານການເຊັນຊື່ປອມໃນສັນຍາໄດ້ຖືກແຊງອອກມາໃນສາທາລະນະ. ຄຳແພງ ແລະ ແມ່ນາງສີຕື່ນຕະໜົກໃນຂະນະທີ່ສະພາບບໍ່ຄາດຄິດເກີດຂຶ້ນ ແລະ ໃນຂະນະທີ່ທຸກຄົນກຳລັງສັບສົນ, ມາລີໄດ້ຍ່າງເຂົ້າໄປໃນຫ້ອງ ແລະ ເປີດໜ້າກາກອອກທ່າມກາງຄວາມງຽບ. ຂ້ອຍແມ່ນພົມມະຄົນທີ່ພວກເຈົ້າຄິດວ່າເສຍຊີວິດໄປແລ້ວ ແລະ ນີ້ແມ່ນຫຼັກຖານທີ່ຈະຢືນຢັນວ່າພວກເຈົ້າບໍ່ມີວັນຊ່ອນຄວາມຈິງໄດ້ຕະຫຼອດໄປ. ເວລາທັງຫ້ອງປະຊຸມຫຍຸ້ງຍາກໃນຄວາມສັບສົນ ແລະ ຄວາມຕະຫຼອດລວງຈາກການປາກົດຕົວຂອງມາລີ ຫຼື ພົມມະ ຄົນທີ່ພວກເຂົາເຄີຍເຊື່ອວ່າເສຍຊີວິດໄປແລ້ວ. ການກັບມາຂອງນາງມິດສົ່ງຄວາມຮູ້ສຶກກວດກາ ແລະ ຄວາມກົດດັນໄປທົ່ວຫ້ອງ. ຜູ້ບໍລິຫານ, ຜູ້ສື່ຂ່າວ ແລະ ຄະນະກຳມະການເຕັມໄປດ້ວຍຄຳຖາມ ແລະ ຄວາມສົນໃຈ. ຄຳແພງນັ່ງນິ່ງ, ສາຍຕາເຂົາຈ້ອງມອງໄປຫານາງ ແລະ ເວົ້າດ້ວຍສຽງແຂງແຕ່ມີຄວາມຫວາດຫວັ່ນ, ເຮົາບໍ່ຮູ້ວ່າເຈົ້າເປັນໃຜ. ແຕ່ທ່ານກໍບໍ່ສາມາດກະເທືອນຊື່ສຽງຂອງຂ້ອຍໄດ້ເພາະໃຊ້ຄວາມຄິດເອງ. ມາລີແລ້ວດຶງອອກຫຼັກຖານອື່ນ, ແຜ່ນກວຍ ທີ່ມີບັນທຶກສຽງໃນຄືນທີ່ນາງຖືກຫຼໍ່ລວງໄປທີ່ປ່າ ແລະ ບຶງຈະຖືກສັງຫານ. ສຽງໃນບັນທຶກແມ່ນຂອງຄຳແພງ ແລະ ແມ່ນາງສີກຳລັງວາງແຜນປິດບັງ ແລະ ຫາຜົນປະໂຫຍດຈາກການເສຍຊີວິດຂອງນາງ. ບັນທຶກຖືກເປີດອອກໃນຫ້ອງປະຊຸມ ໃນທ່າມກາງຄວາມງຽບສິດສະລຶບ. ສຽງຂອງຄຳແພງໃນເທິງບັນທຶກກ່າວຢ່າງຊັດເຈນວ່າ, ຢ່າກັງວົນໄປ, ເມື່ອມັນຫຼົງລົງໄຫວ, ບໍ່ມີໃຜຈະຊ່ວຍເຂົາຂຶ້ນມາໄດ້. ຄວາມຮ້ອນໃນຫ້ອງປະຊຸມເພີ່ມສູງຂຶ້ນ ໃນຂະນະທີ່ຜູ້ສື່ຂ່າວຈາກສື່ຕ່າງໆຂອງປະເທດໄດ້ຮັບຂໍ້ມູນນີ້ຜ່ານການຖ່າຍທອດສົດ. ຄຳແພງ ແລະ ແມ່ນາງສີບໍ່ມີຄຳຕອບ ແລະ ບໍ່ສາມາດປະຈຸກເຫດຜົນໄດ້ ໃນຂະນະທີ່ຄະນະກຳມະການ ແລະ ນິຕິກອນທີ່ມີອຳນາດໃນບໍລິສັດເລີ່ມຢືນຢັນຂໍ້ກ່າວຫາ ແລະ ຕັດສິນໃຫ້ມີການກວດກາພາຍໃນຢ່າງເລັ່ງດ່ວນ. ແຕ່ສິ່ງທີ່ທຳໃຫ້ມາລີຊອກຊ່ວຍຫາຍໃຈ ແມ່ນບໍ່ແມ່ນການກວດກາຫຼັງຈາກນັ້ນ, ແຕ່ແມ່ນຂ່າວທີ່ນາງໄດ້ຮັບຈາກທ້າວທະວິນ, ສຸວັນນະ, ເດັກນ້ອຍທີ່ເຄີຍຊ່ວຍຊີວິດນາງໃນປ່າ, ຫາຍໄປຢ່າງປະຫຼາດ. ແມ່ຂອງເຂົາໄດ້ຮ້ອງຂໍຄວາມຊ່ວຍເຫຼືອແຕ່ບໍ່ມີໃຜຮັບຜິດຊອບ ແລະ ສົງໄສວ່າເຂົາຖືກລັກພາຕົວໂດຍຄົນທີ່ຮູ້ເລື່ອງຂອງນາງ. ມາລີເຂັດໃຈ ແລະ ຮູ້ສຶກຜິດຢ່າງແຮງ. ນາງເວົ້າກັບທະວິນໃນເຊົ້າຄືນນັ້ນ ເພື່ອຫາວິທີຕິດຕາມຂ່າວສານ ແລະ ຄວາມເຄື່ອນໄຫວຂອງຜູ້ຄົນທີ່ສົງໄສ. ນາງຢ້ຽມໄປຫາບ້ານຂອງສຸວັນນະ ແລະ ພົບແມ່ຂອງເຂົາກຳລັງນັ່ງຮ້ອງໄຫ້ຢູ່ໜ້າສູດຖ່ານຜັກ. ຂ້ອຍບໍ່ຮູ້ຈະເຮັດແນວໃດ, ເຂົາບໍ່ໄດ້ໃສ່ໃຈຊີວິດຂອງເດັກທີ່ບໍ່ມີຊື່ນີ້ເລີຍ, ແມ່ຂອງສຸວັນນະເວົ້າດ້ວຍສຽງສັ່ນ. ມາລີສັນຍາກັບເຈົ້າແມ່ວ່ານາງຈະຊ່ວຍເອົາລູກກັບຄືນມາ, ເພາະສຸວັນນະແມ່ນຄົນທີ່ເຮັດໃຫ້ຊີວິດນາງມີຄວາມໝາຍໃໝ່. ຄືນນັ້ນນາງຕັດສິນໃຈວ່າ ຈະເຮັດໃຫ້ທຸກຢ່າງສິ້ນສຸດ, ບໍ່ສົມຄວາມຕ້ອງການການລ້າງແຄ້ນ, ແຕ່ເປັນຄວາມຮັບຜິດຊອບຕໍ່ຜູ້ຊ່ວຍຊີວິດຂອງນາງ. ຫຼັງຈາກການເປີດເຜີຍຄວາມຈິງໃນຫ້ອງປະຊຸມຂອງໄອນອຄອບຄອງ, ຊື່ສຽງຂອງພົມມະກັບມັງກອນໄໝ້ໃນສື່ ແລະ ທົ່ວເມືອງ. ຜູ້ຄົນພາກັນສະທ້ອນວ່ານາງຄືຜູ້ຫຍັງ ແລະ ເກີດຫຍັງຂຶ້ນໃນວັນທີ່ນາງຫາຍຕົວໄປ. ແຕ່ສຳລັບພົມມະ, ຄວາມສຳເລັດນັ້ນບໍ່ແມ່ນຂໍ້ສິ້ນສຸດຂອງສິ່ງທີ່ນາງຕ້ອງເຮັດ. ນາງຍັງຕ້ອງຄົ້ນຫາສຸວັນນາ ເດັກນ້ອຍຜູ້ທີ່ເຄີຍຊ່ວຍຊີວິດນາງໃນຄືນທີ່ມືດຫຼວງທີ່ຂອງພູເຂົາເຄືອຍ. ພົມມາເລີ່ມການສືບສວນໃນແບບຂອງຕົນເອງ, ນາງຍ້ອນໄປສຶກສາບັນທຶກການໃຊ້ເງິນຂອງຄວາມເຄື່ອນໄຫວຂອງຄຳແພງ ແລະ ແມ່ນາງສີຜ່ານການຊ່ວຍເຫຼືອຂອງທ້າວທະວິນ. ໃນຂະນະທີ່ຄຳແພງກໍກຳລັງປະສົບກັບການກວດສອບພາຍໃນ, ມັນເຮັດໃຫ້ເຂົາໄດ້ເຂົ້າໄປໃກ້ກັບຄວາມຈິງຫຼາຍຂຶ້ນ. ຫຼັງຈາກການສືບຄົ້ນໄປໄດ້ໄລຍະໜຶ່ງ, ພົມມາໄດ້ຄົ້ນພົບວ່າ ມີການເງິນຫຼາຍລ້ານກີບຖືກໂອນອອກຈາກບັນຊີບໍລິສັດໃນຊ່ວງທີ່ນາງຖືກຄິດວ່າເສຍຊີວິດ ແລະ ເງິນນັ້ນຖືກໃຊ້ໃນການຈັດຕັ້ງສູນບໍລິການລັກລອບຄົນງານ ທີ່ມີລັກສະນະເປັນຕົວການຄ້າມະນຸດໃນຮູບແບບໃໝ່, ໂດຍອ້າງວ່າເປັນສູນຝຶກອົບຮົມໃຫ້ຄົນຊົນນະບົດ. ສະຖານທີ່ໜຶ່ງທີ່ຖືກເລັ່ງສືບກໍແມ່ນບ້ານໃນເຂດຫ່າງໄກຕິດກັບແຂວງຫຼວງນ້ຳທາ, ເຊິ່ງຖືກໃຊ້ໃນການຂົນຄົນງານຕ່າງດ້າວໂດຍຜິດກົດໝາຍ. ພົມມາ ແລະ ທະວິນໄດ້ປະສານກັບເຈົ້າໜ້າທີ່ກົດໝາຍ ແລະ ໃຊ້ສື່ຂ່າວເປັນຊ່ອງທາງໃນການເຂົ້າໄປກວດສອບ. ຄືນນັ້ນ ທຳມະສະຫຼວງໃນພວກນາງຕ້ອງເຂົ້າໄປຢູ່ໃນຄວາມມືດສົດກັບຄວາມກັງວົນໃນໃຈ, ແຕ່ກໍຍັງມີຄວາມຫວັງວ່າຈະພົບສຸວັນນະ ແລະ ຄົນອື່ນທີ່ຖືກລັກພາຕົວໄປຢູ່ໃນສະຖານທີ່ນັ້ນ. ໃນໃຈຂອງພົມມາຄືນນັ້ນແມ່ນດັ່ງດວງໃຈທີ່ຈະຈູງຄວາມຫາວ່າມະນຸດມີຄ່າ ແລະ ຄວາມຍຸຕິທຳແມ່ນສິ່ງທີ່ບໍ່ຄວນຖືກລົ້ມເລີຍ, ແມ້ຈະຢູ່ໃນຄວາມມືດຄືໃດກໍຕາມ, ມັນຈະຕ້ອງມີແສງໄຟແຫ່ງຄວາມຈິງສ່ອງອອກມາໃນທ້າຍທີ່. ໃນເວລາຕອນຄ່ຳທີ່ຄວາມມືດເຂົ້າຄອບຄອງພື້ນທີ່ລະຫວ່າງເຂດບ່ອນຫ່າງທີ່ໃກ້ແຂວງຫຼວງນ້ຳທາ, ພົມມາ ແລະ ທະວິນ ພ້ອມກັບທີມສື່ຂ່າວ ແລະ ຈັດຫາຂໍ້ມູນຈາກອົງການລັບທີ່ເຮັດວຽກກັບການປ້ອງກັນການຄ້າມະນຸດ ລົງພື້ນທີ່ຢ່າງງຽບ ແລະ ລະມັດລະວັງ. ຄວາມລະອຽດຂອງຂໍ້ມູນໄດ້ຊີ້ໄປຍັງສູນຂົນຄົນງານລັບໃນບ່ອນລຶບທີ່ປ່າລຶກ, ບ່ອນທີ່ຖືກກວດກາຍາກ ແລະ ບໍ່ມີໃຜຢາກເຂົ້າໄປເກີນຈຳເປັນ. ທາງເຂົ້າສູ່ສູນນັ້ນມີລັກສະນະແບບລອດເຂົ້າພຽງແຕ່ຄົນໃນ. ທະວິນໄດ້ນຳພົມມາໄປຜ່ານທາງໃຈກາງຂອງປ່າ ທີ່ມີພຽງແສງໄຟສ່ອງຈາກໄຟສະເປີດ ແລະ ແສງເດືອນເຕັມດວງ. ຄວາມງຽບ ແລະ ສຽງຈັກຈັ່ນຂອງແມງໃນປ່າເຮັດໃຫ້ທຸກກ້າວຍ່າງເຕັມໄປດ້ວຍຄວາມຕື່ນເຕັ້ນ ແລະ ກົດດັນໃນໃຈ. ເມື່ອເຂົ້າໄປເຖິງບ່ອນຫຼັກຂອງສູນ, ພົມມາໄດ້ເຫັນບ່ອນທີ່ເປັນຫ້ອງສູງຢ່າງງ່າຍ ແລະ ພື້ນທີ່ສຳລັບໃຫ້ຄົນຫຼາຍຄົນນອນຢູ່ພ້ອມກັນໃນສະພາບທີ່ຂາດສະພາບຄວາມເປັນມະນຸດ. ຄົນງານສ່ວນໃຫຍ່ແມ່ນເດັກນ້ອຍ ແລະ ຜູ້ຍິງທີ່ຖືກນຳມາຈາກແຂວງຕ່າງໆ. ພວກເຂົາບໍ່ມີເອກະສານ, ບໍ່ມີສິດ ແລະ ຖືກຄວບຄຸມໂດຍກົດເຫດທີ່ເຄັ່ງຄັດ, ເປັນສະຖານທີ່ທີ່ຖືກເຮັດໃຫ້ຄົນເຂົ້າມາເຫັນຍາກ. ທ່າມກາງຄວາມພະຍາຍາມຫາຄວາມຈິງໃນທ່ານປ່າເມືອງຄືນນັ້ນ, ທະວິນໄດ້ສະກັດການເຄື່ອນໄຫວຂອງແກ້ງລັກຄົນ ແລະ ສົ່ງສັນຍາໄປຫາຕຳຫຼວດ ແລະ ທີມພິເສດທີ່ໄດ້ປະສານໄວ້ລ່ວງໜ້າ. ພົມມາຍ່າງເຂົ້າໄປໃນຫ້ອງມືດຢູ່ທ້າຍສຸດຂອງສູນ ແລະ ໃນນັ້ນນາງໄດ້ພົບເດັກນ້ອຍຄົນໜຶ່ງນັ່ງຢູ່ໃນມຸມຫ່າງຕາເຂົາຢ່າງຄົນທີ່ເຄີຍຜ່ານຄວາມກົດດັນອັນດົນນານ. ສຸວັນນະ, ນາງເວົ້າດ້ວຍສຽງສັ່ນຂອງລີ້ນນ້ຳຕາທີ່ກຳລັງວັ່ງອອກມາ. ເດັກນ້ອຍຫັນພົ້ນໄປ ແລະ ສົບສາຍຕາກັບນາງ. ມັນແມ່ນໂມງທີ່ສົມບູນແບບ, ແມ່ນໂມງທີ່ແມ່ນມີຄວາມຫວັງກ່ອນທີ່ພາວະສືບສວນ ແລະ ພາຍໃນຈິດໃຈຂອງທຸກຄົນ ແມ່ນກໍໃຫ້ໄປກັບຄວາມຈິງທີ່ຈະໄດ້ພົບເຂົາໃນຄືນນັ້ນ. ແຕ່ຍັງບໍ່ທັນໄດ້ພາເຂົາອອກ, ກຽມຂອງສູນໄດ້ເລີ່ມສັບສົນ, ແກ້ງຄ້າຄົນຈັບໄດ້ວ່າມີຄົນບຸກເຂົ້າມາ. ພົມມາຈຶ່ງເວົ້າກັບສຸວັນນະຢ່າງໄວ້ວາງໃຈ, ຂ້ອຍສັນຍາ, ຂ້ອຍຈະພາເຈົ້າກັບບ້ານ, ບໍ່ວ່າຈະເກີດຫຍັງຂຶ້ນກໍຕາມ. ທະວິນສົ່ງສັນຍາໄປຫາຕຳຫຼວດທັນທີ ແລະ ຄວາມຄືບໜ້າໃນການປະສານງານເຮັດໃຫ້ກຳລັງຄວາມສຳຮອງເຂົ້າມາໄດ້ຖືກຈຸດ. ພະນັກງານທີ່ປະສານງານກັບອົງການສາກົນຕ່າງໆ ຈຶ່ງໄດ້ເຂົ້າມາຢ່າງຮວດເລັວ ແລະ ການຊ່ວຍເຫຼືອແລ້ວກໍເກີດຂຶ້ນຢ່າງເປັນທາງການ. ຄືນນັ້ນ ສຸວັນນະ ແລະ ຄົນອື່ນກວ່າ 20 ຄົນຖືກນຳອອກຈາກບ່ອນຄວາມມືດ ແລະ ຂາດສິດ. ພົມມາຮູ້ສຶກໄດ້ຮັບການປົກປ້ອງຄືນມາໃນຈິດໃຈ ແລະ ການກະທຳຂອງນາງຄືຄ່າຕອບແທນໃຫ້ແກ່ຜູ້ຊ່ວຍເຫຼືອນາງໃນວັນທີ່ຍາກລຳບາກທີ່ສຸດໃນຊີວິດ. ການຊ່ວຍເຫຼືອຈາກສູນລັບໃນຄືນນັ້ນກາຍເປັນຂ່າວໃຫຍ່ທົ່ວປະເທດ. ສື່ມວນຊົນລາຍງານຢ່າງຕໍ່ເນື່ອງກ່ຽວກັບການຄ້າມະນຸດ ແລະ ການປົກປ້ອງຄວາມຊອບທຳ. ຊື່ຂອງຄຳແພງ ແລະ ແມ່ນາງສີຖືກກ່າວຫາຢ່າງໂດຍກົງວ່າເປັນຜູ້ຫຼັງສິ່ງໃດທັງໝົດ. ພວກເຂົາພະຍາຍາມປະກາດຄວາມບໍ່ຮູ້ເຫັນ ແລະ ຫາທາງໃຊ້ອຳນາດເງິນຊ່ວຍປົກປ້ອງຕົນເອງ, ແຕ່ຄວາມຈິງກໍຖືກເຜີຍແຜ່ອອກໄປແລ້ວ. ພົມມາໄດ້ຖືກເຊີນໃຫ້ຂຶ້ນໄປໃນລາຍການຂ່າວ ແລະ ການສຳພາດຫຼາຍລາຍການ. ນາງໄດ້ເວົ້າດ້ວຍສຽງເຂັ້ມແຂງ ແຕ່ມີນ້ຳຕາສະທ້ອນຢູ່ໃນຕາ, ຄວາມຈິງບໍ່ມີມື້ທີ່ຈະຖືກຝັງໄດ້ ແລະ ຊີວິດຂອງຄົນບໍ່ວ່າຈະເປັນເດັກນ້ອຍ ຫຼື ຜູ້ໃຫຍ່ ເປັນສິ່ງມີຄ່າທີ່ບໍ່ມີໃຜມີສິດເອົາໄປຫາກຳໄດ້. ຄຳເວົ້ານັ້ນຖືກສົ່ງອອກໄປທົ່ວປະເທດ ແລະ ກະຕຸ້ນການຖົມທ້ວງຈາກປະຊາຊົນຫຼາຍພັນຄົນ. ແມ່ນາງສີ ແມ່ຍ່າຂອງຄຳແພງ ຈັດງານແຖງຂ່າວພິເສດເພື່ອພະຍາຍາມປ້ອງກັນຕົນເອງ. ນາງປະກາດດ້ວຍຄວາມເຊື່ອໝັ້ນວ່າທຸກສິ່ງເປັນການກ່າວຫາທີ່ສ້າງຂຶ້ນ ແລະ ຫຼັກຖານຖືກປອມແປງ. ແຕ່ຂະນະນັ້ນ ທະວິນ ແລະ ທີມສື່ຂ່າວໄດ້ນຳຫຼັກຖານໃໝ່ອອກສະແດງ, ວິດີໂອການເຄື່ອນໄຫວການໂອນເງິນ ແລະ ບັນທຶກການສົນທະນາຜ່ານລະບົບອອນລາຍຂອງຄຳແພງ ແລະ ຄົນກາງຕ່າງປະເທດ. ທັນໃດນັ້ນ ຄວາມງຽບກັບເຂົ້າມາປົກຄອງງານແຖງຂ່າວ ແລະ ສາຍຕາຂອງປະຊາຊົນທັງໝົດກໍຈ້ອງຈັບທີ່ແມ່ນາງຊີ. ການປະທະທາງກົດໝາຍເລີ່ມຂຶ້ນ, ການຕັດສິນໃຈຂອງສານໄດ້ຖືກນັບຖອຍລົງໃນເວລາບໍ່ດົນ. ຄຳແພງຖືກອາຍັດຊັບສິນ ແລະ ຖືກສົ່ງເຂົ້າໄປໃນຂັ້ນຕອນການພິຈາລະນາຄະດີ. ແມ່ນາງຊີຖືກສັ່ງຫ້າມອອກນອກປະເທດ ແລະ ຖືກກວດກາຊັບສິນທັງໝົດ. ແຕ່ການປະທະທີ່ໃຫຍ່ທີ່ສຸດບໍ່ແມ່ນຢູ່ໃນສານ ຫຼື ການແຖງຂ່າວ, ແຕ່ແມ່ນຢູ່ໃນໃຈຂອງພົມມະ. ນາງຕ້ອງເລືອກວ່າຈະເຮັດໃຫ້ທຸກຢ່າງຈົນສຸດ ດ້ວຍການລ້າງແຄ້ນທີ່ເຄີຍເຮັດໃຫ້ນາງມີຊີວິດຢູ່ມາ ຫຼື ຈະເລືອກປ່ອຍປະຫວັດສາດໃຫ້ກັບສານ ແລະ ເຮັດໃຫ້ຕົນເອງໄດ້ຮັບອິດສະຫຼະໃໝ່. ໃນຄືນໜຶ່ງ, ພົມມະໄດ້ນັ່ງຢູ່ໃນຫ້ອງພັກຂອງນາງ, ມອງອອກໄປນອກຢ່າງລຶກຄິດ. ສຸວັນນະເດັກນ້ອຍທີ່ຖືກຊ່ວຍອອກມາໄດ້ມານັ່ງຂ້າງນາງ ແລະ ເວົ້າດ້ວຍສຽງບໍ່ດັງແຕ່ເຕັມໄປດ້ວຍຄວາມຮູ້ສຶກ. ພໍ່ສອນຂ້ອຍວ່າຄວາມຈິງມັນບໍ່ຈະທຳໃຫ້ເຮົາຕ້ອງກາຍເປັນຄົນຮ້າຍ, ແຕ່ມັນຊ່ວຍໃຫ້ເຮົາກາຍເປັນຄົນທີ່ແຂງແຮງຂຶ້ນ. ຄຳເວົ້ານັ້ນເຮັດໃຫ້ພົມມະເຫັນແຈ້ງວ່າ ການລ້າງແຄ້ນບໍ່ໃຊ່ຄຳຕອບ. ຄຳຕອບທີ່ແທ້ຈິງແມ່ນການປ່ອຍໃຫ້ຄວາມຍຸຕິທຳເຮັດໜ້າທີ່ຂອງມັນ ແລະ ເຮັດໃຫ້ຊີວິດຂອງຄົນທີ່ຖືກລະເມີດໄດ້ຮັບຄວາມຖືກຕ້ອງ. ການຕັດສິນໃຈນັ້ນເຮັດໃຫ້ພົມມະກ້າທີ່ຈະກ້າວຕໍ່ໄປຂ້າງໜ້າ ແລະ ປະກາດວ່າຊີວິດໃໝ່ຂອງນາງບໍ່ແມ່ນການລ້າງແຄ້ນ, ແຕ່ແມ່ນການສ້າງໂລກທີ່ດີກວ່າໃຫ້ຄົນອື່ນ. 1 ເດືອນຫຼັງຈາກການເຜີຍແຜ່ຄວາມຈິງ ແລະ ການເອົາຜິດຜູ້ກະທຳຜິດ, ຊື່ຂອງພົມມະກາຍເປັນສັນຍາລັກຂອງຄວາມກົດດັນ, ຄວາມສູນເສຍ ແລະ ການຟື້ນຟູຊີວິດຂຶ້ນມາໃໝ່. ນາງບໍ່ໄດ້ກາຍເປັນວີລະບຸກຄົນໃນສາຍຕາຂອງຕົນເອງ, ແຕ່ນາງເຫັນວ່າຄວາມຈິງ ແລະ ຄວາມຊອບທຳສາມາດປ່ຽນແປງທຸກຢ່າງໄດ້. ພົມມະຕັດສິນໃຈສ້າງມູນນິທິໃໝ່ຊື່ວ່າ ປ່ຽນແປງຊີວິດ ເພື່ອຊ່ວຍເຫຼືອເດັກນ້ອຍ ແລະ ຄົນຈາກພື້ນທີ່ຫ່າງໄກທີ່ຕ້ອງການໂອກາດໃນການສຶກສາ ແລະ ຊີວິດໃໝ່. ໃນງານເປີດຕົວຂອງມູນນິທິ, ນາງໄດ້ເວົ້າໃນຄຳປາໄສວ່າ, ຂ້ອຍຈະບໍ່ໃຫ້ຄວາມສູນເສຍຂອງຂ້ອຍເປັນສິ່ງເສຍເປົ່າ, ມັນຈະຕ້ອງກາຍເປັນກໍອິງໃນການສ້າງໂອກາດໃໝ່ໃຫ້ກັບຜູ້ອື່ນ, ໃຫ້ກັບເດັກນ້ອຍ ແລະ ຄົນທີ່ບໍ່ມີສຽງໃນສັງຄົມ. ສຸວັນນະໄດ້ກາຍເປັນເດັກຄົນໃໝ່ທີ່ເປັນສັນຍາລັກໃນຄວາມສົມກຽດ ແລະ ຄວາມຫວັງ. ພວກເຂົາສອນເຂົາວ່າຄວາມໜັກໜ່ວງຂອງອະດີດບໍ່ໄດ້ກຳນົດຊີວິດໃນອະນາຄົດ. ເຂົາໄດ້ຮັບທຶນການສຶກສາຈາກມູນນິທິ ແລະ ກາຍເປັນຜູ້ປ່ຽນແປງໃຫ້ກັບຄົນອື່ນໃນວັນຂ້າງໜ້າ. ໃນຂະນະດຽວກັນ, ການສືບສວນຂອງຄະນະກຳມະການຕ່າງໆກໍດຳເນີນຕໍ່ໄປ ເພື່ອກຳຈັດແນວຂອງການຄ້າມະນຸດທີ່ຍັງຄ້າງຢູ່ໃນຫຼາຍພື້ນທີ່. ນັກຂ່າວ, ນັກກົດໝາຍ ແລະ ຜູ້ຕໍ່ຕ້ານຄວາມຍຸຕິທຳປອມໄດ້ຮ່ວມມືກັນໃນການສ້າງແນວໂຮມໃໝ່ໃຫ້ກັບປະເທດ. ຄຳແພງ ແລະ ແມ່ນາງສີໃນທ້າຍທີ່ຖືກຕັດສິນຈາກສານໃຫ້ຮັບໂທດຈຳຄຸກ. ການຕັດສິນຂອງສານໄດ້ສັ່ງຍຶດຊັບ ແລະ ສັ່ງໃຫ້ສົບທົນໃຫ້ຜູ້ເສຍປະໂຫຍດ. ຄວາມຍຸຕິທຳແມ່ນຄ່ອຍກັບຄືນສູ່ຜູ້ທີ່ເຄີຍຖືກລະເມີດ ແລະ ການປົກປ້ອງສິດຂອງມະນຸດແມ່ນໄດ້ກ້າວໄປອີກຂັ້ນໜຶ່ງ. ພົມມະຢືນຢັນຄວາມເຊື່ອຂອງນາງຕໍ່ໜ້າທີ່ຊຸມຊົນໃນງານປາຖະກະຖາຄັ້ງລ່າສຸດຂອງນາງໃນງານສັນຍາລັກປະຈຳປີຂອງສະພາຜູ້ຕໍ່ຕ້ານການຄ້າມະນຸດ. ໃນຊີວິດຄົນທຸກຄົນຈະມີຊ່ວງໜຶ່ງທີ່ເຮົາຖືກພາລົງລຸ່ມມືດ ແລະ ຮູ້ສຶກຫຼົງທາງ, ແຕ່ຖ້າເຮົາບໍ່ລະຖອນ ແລະ ເຊື່ອໃນຄວາມດີ, ຄວາມຈິງ ແລະ ຄວາມຫວັງ, ມັນຈະມີມື້ໜຶ່ງທີ່ແສງໄຟຈະສ່ອງຜ່ານຄວາມມືດນັ້ນ ແລະ ເຮົາຈະໄດ້ເຫັນທາງຂອງຕົນເອງ. ພຽງແຕ່ຄວາມຫວັງທີ່ຖືກຢືນຢັນຈາກຄວາມເຈັບປວດ ກໍສາມາດກໍ່ຕັ້ງໃຫ້ເກີດການປ່ຽນແປງໄດ້. ແລະ ເມື່ອການປ່ຽນແປງນັ້ນເກີດຈາກຄົນທີ່ເຄີຍຖືກລົມກະທົບທີ່ສຸດ, ຄວາມໝາຍຂອງມັນຈຶ່ງເຂັ້ມແຂງ ແລະ ລຶກຊຶ້ງກວ່າທຸກຢ່າງ. ແລະ ນັ້ນຄືຈຸດຈົບຂອງເລື່ອງ, ແຕ່ເປັນຈຸດເລີ່ມຕົ້ນຂອງການປ່ຽນແປງໃໝ່ຫຼາຍຢ່າງໃນຊຸມຊົນ, ໃນປະເທດ ແລະ ໃນໃຈຄົນຫຼາຍຄົນ.